ໃນສ່ວນຂອງບົດທີ 9 ຈະມາສອນການບັນທຶກໄຟລ໌ ເພື່ອເອົາໄປໃຊ້ງານໃນຮູບແບບຕ່າງໆເນາະ, ເຊິ່ງຈະແບ່ງອອກເປັນສອງຢ່າງ ກໍຄືຢ່າງທີໜຶ່ງແມ່ນວິທີການບັນທຶກໄຟລ໌ເພື່ອນຳເອົາໄປໃຊ້ ຫຼືວ່າແກ້ໄຂຕໍ່ໃນຄອມອື່ນ. ເຊິ່ງງານອອກແບບຂອງ InDesign ບໍ່ຄືງານຂອງ Photoshop ທີ່ເຮົາຈະກັອບແຕ່ພຽງເອົາໄຟລ໌ ແລ້ວກໍໄປໃສ່ຄອມອື່ນ ແລ້ວແກ້ໄຂໄດ້ເລີຍ. ໃນສ່ວນຂອງ InDesign ຖ້າຫາກເຮົາບໍ່ໄດ້ຈັດໂຟນເດີດີໆແບບນີ້ ຢ່າງເຊັ່ນວ່າ ມີຮູບພາບຄົບຢູ່ໃນນີ້ ລວມຟອນທຸກຢ່າງໄວ້ ອີ່ຫຍັງຢູ່ນີ້ ທຸກຢ່າງເບິດຫັ້ນນະ. ຖ້າເຮົາເຮັດກຽມພ້ອມແບບນີ້ແລ້ວ ເຮົາສາມາດກັອບ ແລ້ວກໍເອົາໄປໃສ່ຄອມອື່ນໄດ້ເລີຍ. ແຕ່ວ່າໃນກໍລະນີທີ່ເຮົາເອົາໄຟລ໌ ຫຼື ຮູບພາບຕ່າງໆມາຈາກແຫຼ່ງອື່ນໆ ຮາດດິສສີ່ຫ້າໜ່ວຍ ເອົາມາຈາກແຫຼ່ງນັ້ນນະ ເຮົາຕ້ອງເຮັດການລວມໄຟລ໌ກ່ອນ ຈຶ່ງຈະເອົາໄຟລ໌ຕົວນັ້ນ ກໍຄືເອົາໄຟລ໌ທີ່ເຮົາລວມໄຟລ໌ຫັ້ນ ໄປໃຊ້ກັບຄອມອື່ນໄດ້. ຖ້າກັອບແຕ່ໄຟລ໌ແກ້ໄຂໄປ ມັນຈະບໍ່ສາມາດເຮັດໄດ້ ກໍຄືມັນຊິແຕກສະເລີຍ. ລິງ ຮູບພາບ ຟອນ ຕົວໜັງສື ອີ່ຫຍັງຕ່າງໆ ຊິບໍ່ສົມບູນແບບເນາະ. ດັ່ງນັ້ນ ວິທີການໃນການບັນທຶກໄຟລ໌ເພື່ອນຳເອົາໄປໃຊ້ໃນຄອມອື່ນ ກະງ່າຍໆເນາະ. ເຂົ້າມາທີ່ຄຳສັ່ງໄຟລ໌ ເຂົ້າມາທີ່ຄຳວ່າແພັກເກັດ ກົດເຂົ້າໄປ. ກົດເຂົ້າມາ ໜ້າຕາມັນຊິມີປະມານນີ້. ມັນຈະລວມສ່ວນຂອງຟອນ ວ່າຟອນເຮົາມີຫຍັງແດ່ທີ່ມັນຊິລວມໃຫ້ເນາະ, ເຊິ່ງເຮົາບໍ່ຈຳເປັນຕ້ອງໄປກັອບເອງວ່າເຮົາຊິໃສ່ຟອນຫຍັງ. ແລ້ວຕໍ່ມາແມ່ນມີລິງ, ມັນກໍຊິມີລິງຮູບພາບ ໃນໄຟລ໌ງານຂອງເຮົາມີຮູບພາບເທົ່າໃດ ມັນກໍຊິບອກຢູ່ນີ້ເນາະ, ເຊິ່ງໃນນີ້ມີສີ່ລິງ ແລ້ວກໍມີແມ່ສີ ມີຮູບແບບການຕັ້ງຄ່າຕ່າງໆ ເຊິ່ງເຮົາບໍ່ໄດ້ເຮັດຫຍັງເນາະ. ເຂົ້າມາໃນສ່ວນນີ້ແລ້ວປຶບ ເຮົາເຂົ້າມາສ່ວນຂອງແພັກເກັດຕົວນີ້ ແລ້ວກໍເຊບບາດໜຶ່ງ ຮຽບຮ້ອຍ. ໃນສ່ວນນີ້ແມ່ນເຮົາໄປຄອນທິນິວເລີຍ ປຶບ ແລ້ວກໍໄປຢູ່ໃນສ່ວນຂອງບ່ອນຈັດເກັບວ່າເຮົາຊິເກັບໄວ້ໃສ ກໍຄືໂຟນເດີທີ່ເຮົາຕ້ອງການຈະເກັບໄວ້. ແລ້ວແລ້ວກໍຕັ້ງຊື່ໂຟນເດີວ່າຊິຕັ້ງຊື່ແນວໃດ. ໃນທີ່ນີ້ສົມມຸດເຮົາຕັ້ງຊື່ວ່າບົດທີ 7 ການຕັ້ງເລກໜ້າ ແລ້ວແລ້ວກໍເຮົາກໍກົດແພັກເກັດນີ້ເລີຍ. ລໍຖ້າໃຫ້ມັນລວມໄຟລ໌ ແລ້ວກະຕັ້ງແພັກເກັດຕ່າງໆ ເຊິ່ງມັນຊິລວມເອົາໄຟລ໌ຮູບ ໄຟລ໌ຟອນຕ່າງໆມາໄວ້. ດຽວມາເບິ່ງເນາະ. ຫຼັງຈາກມັນລວມແລ້ວ ມັນຊິອອກມາເປັນໂຟນເດີໜຶ່ງແບບນີ້. ເຮົາດັບເບິນຄລິກເຂົ້າໄປ ແລ້ວເຮົາຊິເຫັນໄຟລ໌ທີ່ເປັນໄຟລ໌ແກ້ໄຂ. ໄຟລ໌ທີ່ເຮົາຈະແກ້ໄຂກໍແມ່ນມີປະມານນີ້ເນາະ. ໄຟລ໌ຕົວນີ້ດັບເບິນຄລິກເຂົ້າໄປ ຫຼືວ່າອ່ານຢູ່ນີ້ກໍໄດ້ ເປັນດັອກຄິວເມັນຕົວນີ້. ດັບເບິນຄລິກເຂົ້າໄປ ມັນກໍຈະເປັນໜ້າຕາແກ້ໄຂແບບນີ້ເລີຍ. ເຊິ່ງກ່ອນເຮົາຊິເອົາໄປໃຊ້ໃນຄອມອື່ນ ແນະນຳໃຫ້ມາທີ່ສ່ວນຂອງດັອກຄິວເມັນຟອນຕົວນີ້ ໃຫ້ທຸກຄົນລົງຟອນມັນກ່ອນ ແລ້ວຈຶ່ງຄ່ອຍເປີດໃຊ້ງານສ່ວນຂອງໄຟລ໌ຕົວນີ້ ແລ້ວໄປແກ້ໄຂໄດ້. ແລະໃນສ່ວນຂອງໂຟນເດີລິງນີ້ກໍເປັນໂຟນເດີຂອງຮູບພາບຊື່ໆ ບໍ່ໄດ້ມີຫຍັງເນາະ. ມີ 100 ຮູບພາບ ມັນກໍຊິມາລວມຢູ່ນີ້. ສ່ວນນີ້ເປັນໄຟລ໌ PDF ທີ່ມັນບັນທຶກມາ ເພາະວ່າເວລາເຮົາລວມໄຟລ໌ ມັນຊິບັນທຶກເປັນໄຟລ໌ PDF ມາໃຫ້ພ້ອມ. ເຊິ່ງໄຟລ໌ PDF ໂຕນີ້ສາມາດສົ່ງໃຫ້ໂຮງພິມໄປພິມຕໍ່ໄດ້ເລີຍ. ອີກໃນກໍລະນີກໍຄືວິທີທີສອງ ຖ້າເຮົາຢາກສົ່ງໄຟລ໌ໄປໃຫ້ໂຮງພິມພິມ, ເຂົ້າມາທີ່ໄຟລ໌ ເຂົ້າມາທີ່ Export ຫຼືວ່າ Ctrl E ແລ້ວກໍເລືອກໂຟນເດີທີ່ເຮົາຕ້ອງການຢາກເອົາໄປເກັບມ້ຽນ ແລ້ວເຮົາກໍຕັ້ງຊື່ມັນ. ແລ້ວແລ້ວກົດເຊບ. ກົດເຊບ ໃນສ່ວນນີ້ຈະບໍ່ມີການຕັ້ງຄ່າຫຍັງຫຼາຍເນາະ. ເຮົາເຂົ້າມາເບິ່ງໃນສ່ວນນີ້ກ່ອນ, ສ່ວນເພຈ. ສ່ວນເພຈຕົວນີ້ເຮົາເລືອກທີ່ຄຳວ່າ All ແລະສ່ວນຕົວນີ້ ຖ້າຫາກມັນເປັນແບບອື່ນເນາະ ໃຫ້ເລືອກມາເປັນ Two Up Continue Cover ກໍຄືເວລາມັນ Export ອອກມາ ມັນຊິໂຊສອງໜ້າພ້ອມກັນແບບນີ້ມາ ບໍ່ແມ່ນໜ້າດຽວເນາະ. ສ່ວນຕົວນີ້ View ນີ້ເປັນ Default ແລ້ວກໍສ່ວນຕົວອື່ນບໍ່ໄດ້ມີຫຍັງທີ່ເຮົາຈະຕ້ອງເຮັດເນາະ, ເຮັດແຕ່ໃນສ່ວນສອງສ່ວນນີ້. ແລະມັນຊິມີຂອງ Mark ແລ້ວກໍ Bleed ກໍຄືພວກຕັດຕົກ ພວກຫຍັງຕ່າງໆນີ້ ຖ້າຫາກໂຮງພິມເຂົາໃຫ້ເຮົາເຮັດໄປ ເຮົາກໍສາມາດເຮັດໄປໄດ້. ກໍຄື Color Bar, Color Bar ມັນກໍຊິມີສ່ວນແຖບສີ ສີ RGB ອອກມາ. ສ່ວນ Bleed ກໍຄືຕັດຕົກ ກໍຊິມີເນາະ ຫຼືວ່າເລືອກທັງໝົດເລີຍກໍໄດ້. ທຸກຄົນລອງໄປຕັ້ງເບິ່ງ ຖ້າຫາກສົນໃຈ ແລະຢາກຮູ້ວ່າມັນແມ່ນຫຍັງເນາະ. ແຕ່ວ່າໃນສ່ວນນີ້ຂ້ອຍຈະບໍ່ໄດ້ເອົາເລີຍ. ໂດຍປົກກະຕິເວລາຂ້ອຍຊິສົ່ງໄຟລ໌ໄປໃຫ້ໂຮງພິມ ຂ້ອຍມີແຕ່ເຂົ້າມາຕາມແບບນັ້ນ ແລ້ວກະມາເລືອກຕົວນີ້ເປັນ All ເລືອກຕົວນີ້ເປັນ To Continue ແລ້ວເຮົາກໍກົດ Export ແລ້ວມັນຊິມີສ່ວນນີ້ຂຶ້ນມາ ກໍຖ້າເບິ່ງໃຫ້ມັນເລື່ອນໄປຈົນຮອດ 100%. ຫຼັງຈາກແລ້ວແລ້ວ ເ ເຮົາກໍສາມາດເຂົ້າມາເບິ່ງໄດ້ວ່າໄຟລ໌ຂອງເຮົາສົມບູນຫຼືບໍ່ເນາະ. ກໍຄືບົດທີ 7 ຕົວນີ້ ເຮົາ export ເຫັນບໍ່? ເຮົາກໍຊິໄດ້ໄຟລ໌ນີ້ອອກມາ. ສາມາດສົ່ງໄຟລ໌ຕົວນີ້ສົ່ງໃຫ້ໂຮງພິມ ແລ້ວເຂົາຊິຈັດການເອງເລື່ອງຕັດຕົກ ເລື່ອງການພິມຕ່າງໆ. ອັນນີ້ຄືທັງໝົດງ່າຍໆ ສຳລັບການບັນທຶກໄຟລ໌ເພື່ອເອົາໄປໃຊ້ງານໃນຄອມອື່ນ ແລ້ວກະບັນທຶກໄຟລ໌ເພື່ອສົ່ງໂຮງພິມ ບໍ່ໄດ້ມີຫຍັງຫຍຸ້ງຍາກ. ແຕ່ໃນກໍລະນີທີ່ເຮັດວຽກຢູ່ໂຮງພິມ ວິທີການຕັ້ງຄ່າ ຫຼື ວິທີການບັນທຶກໄຟລ໌ອາດຈະມີຄວາມແຕກຕ່າງກັນໄປອີກ. ຫຼັງຈາກຈົບບົດນີ້ ເຮົາຈະໄປຕໍ່ໃນສ່ວນຂອງ Photoshop ເນາະ ກໍຄືໄປສ່ວນຂອງພາກທິດສະດີຂອງ Photoshop ແລ້ວກໍຈະພາໄປເຮັດອອກແບບໜ້າປົກຕົວຈິງ.